ได้ไหม พี่อยากจะพูดจา มาชนแก้วกับพี่สักทีแม่กัลยา เห็นเธอโยกย้ายเล่นหูเล่นตา พี่แทบจะเป็นบ้าตา ถ้าเกิดว่าน้องนั้นมีใจ ก็ยกทางซ้ายหนึ่งที ถ้าอยากจะได้ความรักดี ສະບາຍດີ ມາພົບກັນໃນຄລິບນີ້ ຈະພາໄປຈອມປ່ວນ ໄປວຸ່ນວາຍຢູ່ທີ່ເຮືອນຈັນ. ຕອນນີ້ມາຮອດແລ້ວ ກໍຈະພາກັນຂຶ້ນໄປເຊົ່າຊຸດເນາະ. ປີເຂົ້າມານີ້ກໍຜູ້ໜຶ່ງ 10,000 ກີບ ເກັບແຕ່ຜູ້ໃຫຍ່ເດ້ ຜູ້ນ້ອຍນີ້ເພິ່ນ ຄັນຖ້າເຮົາມາເຊົ່າຊຸດແລ້ວ ເຮົາອອກໄປນອກກໍຈະບໍ່ໄດ້ເສຍເງິນເນາະ ແຕ່ເຮົາເຂົ້າມາເຊົ່າຊຸດແລ້ວ ເຮົາຈະຖ່າຍຮູບຢູ່ນີ້ກໍໄດ້ເສຍເງິນ 10,000 ກີບ. ແລ້ວຊຸດເດັກນ້ອຍ ຊຸດຜູ້ໃຫຍ່ມີຄົບໝົດເລີຍເດີຢູ່ນີ້ນະ. ຊຸດຜູ້ນ້ອຍນີ້ເພິ່ນເອົາຊຸດໜຶ່ງ 50,000 ກີບ. ອັນນີ້ຮອດ ແມ່ແຕນເພິ່ນກໍແຕ່ງຊົງເຄື່ອງໃຫ້ອ້າຍໂຕ້ແລ້ວເນາະ. ກ່ອນຊິຈອບນຸ່ງເຄື່ອງໄດ້ບໍ່ແມ່ນຂອງງ່າຍ ວ່າລາວເຄີຍຖ່າຍສອງສາມເທື່ອແລ້ວ ແຕ່ວ່າມານີ້ມີນ້ອງມີເອື້ອຍມາຫຼາຍຄົນ ກໍເລີຍວ່າຢາກໃຫ້ຖ່າຍຮ່ວມກັນ. ພຸ້ນແລ້ວລຽບຮ້ອຍ ຊຸດສາວສະໜົມທັງສີ່ທັງຫ້າຄົນ ດີໃຈຫຼັ່ນລາ. ແຕ່ງອົງຊົງເຄື່ອງແລ້ວກໍຊິໄດ້ລົງໄປຖ່າຍຮູບເປັນຈຸດເປັນຈຸດ. ອ້າຍໂຕ້ກໍແລ້ວແລ້ວ ຍັງບໍ່ຍອມວາງດາບ ຈັບຕະຫຼອດເລີຍ. ມານີ້ກໍຊິມາຖ່າຍຮູບໃຫ້ອ້າຍໂຕ້ ເພິ່ນກໍຊິໄດ້ເຮັດລີລາຖ່າຍຮູບບໍ່ທຳມະດາພຸ້ນ ຟ້ອນໄປຟ້ອນມາ ຟ້ອນໄປຟ້ອນມາ ຈັບດາບໄປຖາງຫຍ້າ ເຂົ້າບໍ່ເຂົ້າ ເບິ່ງເອົາ. ອ້າຍໂຕ້ວ່າ ຈັບດາບກໍຍັງບໍ່ຖືກລ່ວງລະອ້າຍ. ກ່ອນຊິໄດ້ຮູບແຕ່ລະຮູບນີ້ ປາດທິໂທທິຖ່າຍ ໄດ້ຈອບນັ້ນຈອບນີ້ ປານເກັບປູຊິດົງ ຖ່າຍເປັນຈຸດເປັນຈຸດ ເພິ່ນຈະມີໃຫ້ບ່ອນຖ່າຍຮູບໃຫ້ເປັນບ່ອນເປັນບ່ອນໄປເນາະ. ອັນນີ້ກໍມາຖ່າຍບ່ອນນັ່ງຕັ່ງນີ້ ຖ່າຍແລ້ວ ແລ້ວກໍຊິໄດ້ປ່ຽນປ່ຽນກັນຖ່າຍເປັນບ່ອນເປັນບ່ອນໄປ. ໂຕນີ້ກໍຫຼິ້ນແຕ່ດາບນີ້ແຫຼະເນາະ ຈັບໄປຮຸກຫັ້ນຮຸກນີ້ ຮຸກເອົາເລກຕິ ຮຸກເອົາເລກວັນຈັນ. ນີ້ກໍເປັນຈຸດທີ່ບ່ອນເພິ່ນໃຫ້ຖ່າຍຮູບເນາະ. ອັນນີ້ກໍຊິໄດ້ມາບອກເພິ່ນໄປຍ່າງຖ່າຍເປັນຈຸດເປັນຈຸດ. ນີ້ກໍຈີ້ພຸ້ນຈີ້ພີ້ ລົມກັນເຮັດແບບທຳມະຊາດ. ທ້າວຂີ້ດື້ ເອົາ ເອົາ ຖອດດາບຕະຫຼອດ. ອັນນີ້ກໍເປັນບ່ອນຈຸດຖ່າຍຮູບເດີ. ເຮືອນຈັນຈະມີເວທີສະແດງ. ບ່ອນນີ້ເພິ່ນຈະມັກເອົາຄົນມາສະແດງໃຫ້ເບິ່ງເນາະ ຍາມບຸນຍາມຫຍັງ ມີຈັດງານຕະຫຼອດ. ນີ້ອ້າຍໂຕ້ນີ້ມາຟ້ອນຫຼາຍລາວແລ້ວນີ້ ເອົາ ຟ້ອນດາບຟ້ອນງາວພຸ້ນ. ເອົາ ໜຶ່ງກໍດາບຟົງມາໃສ່ຂ້ອຍນີ້ ເອົາ ເອົາ ເອົາເຂົ້າໄປ. ຕາຍແລ້ວ ເອົາແຕ່ຊິເຮັດເນາະລູກເນາະ. ເອົາ ປາດໂທ້ ດື້ແທ້ດື້ວ່າເດີພວກເຈົ້າ. ເອົາ ເອົາ ຊອກ ລຽບຮ້ອຍ. ເອົາ ນົບ ອີນົບໄປໄດ້ບໍ່ນີ້? ຂໍຂອບໃຈວ່າຊັ້ນ. ເອົາ ອີກອດອະ ອີເປອະ ເອົາ ຈັບງາວແທງຊະ. ນົບຂອບໃຈ ຍັງບໍ່ຈົບ ໃຫ້ອີກດອກໜຶ່ງ ຈວບ ພຸ້ນ ເກືອບໜ້າກູ. ອັນນີ້ກໍມາຖ່າຍບັນດາສາວໆ ເອົາ ລ້ຽວພຸ້ນລ້ຽວພີ້ ເອີ້ນຖ່າຍນະ ມັກຍາກໆ ຕາລັອກແລັກໄປລັອກແລັກມາ. ອັນນີ້ກໍຈະມີຄົນມາຖ່າຍ ອັນ ເຂົາເຈົ້າກໍມາຫຼາຍຄົນເນາະ ມີຊ່າງພາບໃຫ້ພ້ອມ ຜູ້ໃດຈ້າງຊ່າງພາບກໍຕ່າງຫາກ ແຕ່ເຮົາມີງົບໜ້ອຍເນາະ ເອົາກ້ອງເຮົາຖ່າຍເອງ. ອັນນີ້ແມ່ນຈຸດບ່ອນແຕ່ງໜ້າເນາະ ເດັກນ້ອຍຖ່າຍ. ທຳມະດາຢູ່ເທິງຫັ້ນເຂົາເຈົ້າກໍໃຫ້ຂຶ້ນ ແຕ່ວ່າເດັກນ້ອຍເພິ່ນບໍ່ໃຫ້ຂຶ້ນ ເພາະວ່າຢ້ານໄປກວນເຄື່ອງກວນຂອງວ່າຊັ້ນ ໃຫ້ແຕ່ຜູ້ໃຫຍ່ຂຶ້ນໄປຖ່າຍໄດ້ ຜູ້ນ້ອຍກໍຖ່າຍຕາມລຸ່ມນີ້. ນາງແບມກໍແຍງແວ່ນຍິ້ມ ເຮັດຄືອັນຖ່າຍແຕ່ງໜ້າ ແກະອອກມາບໍ່ມີຫຍັງວ່າຊັ້ນເດ. ຖ່າຍເປັນຈຸດໄປ ຕອນນີ້ກໍບໍ່ມີຫຍັງ ບໍ່ເປັນຫຍັງເນາະ ຖ່າຍຮູບຫຼິ້ນຊື່ໆ ຈັບພໍຄືຊື່ໆ. ແບບວ່າ ແບມຢູ່ໃນຫັ້ນ ແບມງາມບໍ່? ທຳມະດາເດ້ນາງບອມແບມ ຍິ້ມປິ່ນຊ້າຍປິ່ນຂວາ. ນີ້ມີແຟນອ້າຍໂຕ້ລະ ໂຕ້ມານັ່ງແຕ່ງອົງຊົງເຄື່ອງ ຈົກພຸ້ນຈັບພີ້ ຢ້ານຕົກກະເພາະປານນັ້ນ. ຖາມອັນນີ້ແມ່ນຫຍັງ ອັນນັ້ນແມ່ນຫຍັງ ຊໍໄປໝົດ. ເດັກນ້ອຍຢາກຮູ້ ນີ້ແມ່ນຫຍັງ ອັນນີ້ແມ່ນຫຍັງ. ເຄື່ອງບູຮານເພິ່ນເອົາມາຈັດໄວ້ໃຫ້ຖ່າຍຮູບເປັນຈຸດເປັນຈຸດ. ຜູ້ໃດສົນໃຈເຂົ້າໄປຖ່າຍໄດ້ເດີ ມີແຕ່ຊຸດງາມໆ. ມາທ່ຽວຫຼວງພະບາງ ຢ່າພາດ ເຮືອນຈັນເປັນບ່ອນທີ່ເຮົາຕ້ອງໄດ້ມາຖ່າຍຮູບເນາະ ເພື່ອອະນຸລັກ ເພື່ອເປັນການເກັບພາບໄວ້ເບິ່ງ. ຕອນນີ້ຍ່າງເປັນລູກເປັດຂີ້ເລ່ໄປແລ້ວ ຍ່າງເປັນລະບຽບໄປ ຖ່າຍຮູບເປັນຈຸດເປັນຈຸດໄປ ແລ້ວກໍຊິມາບ່ອນນັ່ງກິນເຂົ້າຖ່າຍຮູບ. ກ່ອນຊິໄດ້ຮູບບ່ອນນີ້ກໍບໍ່ແມ່ນຂອງງ່າຍ. ເອົ້າ ເມື່ອຍແລ້ວ ເລີ່ມເມື່ອຍແລ້ວ ຜູ້ໃດກໍ ອ້າວ ໄອ້ໂຕກໍເປັນລົມລະ. ອັນນີ້ກໍເປັນບ່ອນຂັ້ນໄດນັ່ງຖ່າຍເປັນຈຸດ ຈັດແຈງໃຫ້ເຂົາເຈົ້າ. ບ່ອນນີ້ກະໂດກຫຼາຍແລ້ວເນາະ ບ່ອນຕາກຝົນເດ້. ມາຮອດນີ້ກໍຖ່າຍຮູບເປັນຈຸດ ບ່ອນຊິອອກໄປແລ້ວ ກໍໄດ້ເປັນຈຸດສຸດທ້າຍເນາະ. ເດັກນ້ອຍກໍເມື່ອຍແຮງລະ. ຄລິບນີ້ມາຮອດນີ້ກໍລາໄປດ້ວຍຄວາມໜ້າຮັກຂອງເດັກໆ. ພົບກັນໃໝ່ໃນຄລິບໜ້າເດີ. ພາກັນມາຢ້ຽມຊົມເຮືອນຈັນເດີທຸກຄົນ. ໄປກ່ອນ ບາຍບາຍ.